ບໍ່ ນອນຄືນບໍ່ມີປາກົດການເພິ່ນເລີຍບໍ່? ບໍ່. ມັນກໍອົບອຸ່ນຄືກັນບ້ານເຮົາເນາະ ອົບອຸ່ນຢູ່ຄືເກົ່າ. ລະວັງ ລະວັງ ຄຸ້ມ ຄຸ້ມ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ ພີ່ນ້ອງເອີຍເນາະ. ເອົາ EP ນີ້ບ່າວໂນດກຳລັງຈະເດີນທາງໄປທີ່ເມືອງສະໝວຍ ພີ່ນ້ອງເນາະ. ແຕ່ວ່າກ່ອນຈະໄປຮອດເມືອງສະໝວຍນີ້ ບ່າວໂນດຈະເກັບພາບບັນຍາກາດຕາມຖະໜົນຫົນທາງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າ ເອົ້າ ຂ້າງຫຼັງນີ້ຈະເປັນວິວທຳມະຊາດ ພີ່ນ້ອງເອີຍເນາະ. ຄືກັບເທບນິຍາຍເລີຍໄດ໋ເນາະ. ຊ່ວງນີ້ກະຝົນຕົກແດ່ ກໍເລີຍວ່າເຮັດໃຫ້ມີທະເລໝອກຕາມຫົວພູ ພີ່ນ້ອງ. ເມື່ອຄືນນີ້ບ່າວໂນດໄດ້ພາກັນນອນຢູ່ທີ່ບ້ານອາງໍໜຶ່ງຄືນ ນອນໃນເຮືອນພໍ່ບ້ານເນາະ ກໍເລີຍວ່າເດີນ ແລະ ມື້ນີ້ຈະພາກັນເດີນທາງໄປທີ່ເມືອງສະໝວຍ ພີ່ນ້ອງເອີຍ. ຈະຕິດຕາມ ແລະ ຮັບຊົມໄປນຳກັນວ່າບ່າວໂນດກັບທີມງານຈະພາກັນໄປບ້ານໃດເນາະ. ຖ້າວ່າມີວິວງາມໆ ວິວສວຍໆ ບ່າວໂນດກັບທີມງານຈະພາກັນມາຖ່າຍວິວໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ວິວງາມໆແບບນີ້ເຮົາຈະເຫັນແຕ່ໃນຊ່ວງລະດູຝົນເທົ່ານັ້ນເດີພີ່ນ້ອງເນາະ. ມາເຂດນີ້ນີ້ເນາະ ບັນຍາກາດດີຫຼາຍຕອນເຊົ້າໆນີ້ ອາກາດເຢັນສະບາຍພີ່ນ້ອງເນາະ. ເອົາ ດຽວເດີນທາງກັນຕໍ່. ເອົາ ພີ່ນ້ອງ ນີ້ຄືບັນຍາກາດໃນການເດີນທາງຂອງເຮົາສີ່ຄົນເນາະ. ກ່ອນທີ່ຈະໄປເມືອງສະໝວຍນີ້ ບ່າວໂນດຈະພາພໍ່ແມ່ພີ່ນ້ອງມາແວ່ສວນ ຫຼືວ່າມາແວ່ໄຮ່ຂອງຊາວບ້ານເພິ່ນ ຢູ່ທີ່ແຖວໆໃກ້ກັບບ້ານອາງໍ ພີ່ນ້ອງເອີຍເນາະ. ນີ້ ເຫັນບໍ່? ຢູ່ຫວ່າງນີ້ນີ້ຈະເປັນສວນມັນເນາະ ສວນມັນຂອງພີ່ນ້ອງປາໂກະ ພີ່ນ້ອງເອີຍເນາະ. ເປັນສວນມັນຂອງຊົນເຜົ່າປາໂກະເພິ່ນ. ສ່ວນຫຼາຍເພິ່ນເຮັດມັນ ເຮັດສວນ ເຮັດໄຮ່ຕ່າງໆນີ້ ເຂົາຈະເຮັດຢູ່ໃນຫົວພູເນາະ. ຈະໄດ້ຕັດໄມ້ພີ່ນ້ອງ ຕັດໄມ້ອອກທຸກໆປີໄດ໋. ແຕ່ວ່າການເຮັດໄຮ່ແບບຊີ້ນີ້ ເຂົາກໍມີເຂດຈຳກັດເນາະ ໃຫ້ປະຊາຊົນເຂົາເຮັດ. ແຕ່ວ່າຄັນແມ່ນວ່າຈະຕັດໄປຈົນໝົດນີ້ກໍບໍ່ໄດ້ຄືກັນພີ່ນ້ອງ ກໍຜິດກົດລະບຽບເພິ່ນເນາະ. ສະນັ້ນນີ້ຈະມີຊາວບ້ານອີກກຸ່ມໜຶ່ງທີ່ວ່າເພິ່ນອອກມາຢູ່ພີ້ພີ່ນ້ອງ ແບບວ່າຕັດຂາດຈາກໂລກພາຍນອກໄດ໋ ມາຢູ່ນີ້ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າ ບໍ່ມີນ້ຳປະປາພີ່ນ້ອງ ທຸກຢ່າງຕ້ອງໄດ້ເພິ່ງພາທຳມະຊາດໝົດເນາະ. ມັນຄ່ຳມັນມືດແລ້ວນອນ ມັນຄ່ຳມັນມືດ ແລ້ວກໍທັງມັນເມື່ອຍ ແລ້ວກໍນອນຢູ່ບ້ານ ນອນເນາະ. ອໍ ບໍ່ ນອນຄືນບໍ່ມີປາກົດການເພິ່ນເລີຍບໍ່? ບໍ່. ມັນກໍອົບອຸ່ນຄືກັນບ້ານເຮົາເນາະ ອົບອຸ່ນຢູ່ຄືເກົ່າຢູ່. ຄືບໍ່ແມ່ນບ້ານນັ້ນ ແມ່ນແຫຼະ ຄືບໍ່ແມ່ນບ້ານຮ້າງເນາະ ມັນເປັນບ້ານນັ້ນເກົ່າ ຕ່າງແຕ່ບໍ່ມີໄກ່ຂັນແລ້ວ ຕື່ນມາມີແຕ່ນົກ ແມ່ນຄວາມຈະມີແຕ່ໄກ່ ມີສຽງໄກ່ຫັນແລ້ວ ໄມ່ໄດ້ຍິນສຽງເຂົາຕຳເຂົ້າເລີຍເນາະ. ມິດ ຄ່ຳມາໄດ້ຍິນແຕ່ສຽງຈິລໍແລ້ວ. ແມ່ນໆ ສຽງຈິລໍຮ້ອງ ສຽງຈິລໍຈິນາຍ. ຕື່ນມື້ເຊົ້າມາພໍໄດ້ຍິນແຕ່ສຽງໄກ່ປ່າຫັນ ກັບສຽງນົກຮ້ອງ. ນອນຫຼັບແລ້ວບໍ່ຕື່ນ ບໍ່ຮູ້ເມື່ອຍຊັ້ງນະ ນອນເລີຍ ມິດເລີຍ. ອໍ ອັນນີ້ເພິ່ນຊິໄປໄຮ່ເພິ່ນໄດ໋ ໄຮ່ເພິ່ນຢູ່ບ້ານເກົ່າພຸ້ນແຫຼະ ໄຮ່ເພິ່ນນັ້ນ ບ້ານທີ່ຊຸມເຮົາໄປນອນພຸ້ນແຫຼະທຸກຄົນນະ. ບ້ານຕຸງແຕງເກົ່າ. ແມ່ນ ບ້ານຕຸງແຕງ ບໍ່ແມ່ນບ້ານເກົ່າ ບ້ານເພິ່ນແຫຼະ ບ້ານເພິ່ນເນາະ. ບ້ານເພິ່ນຢູ່ພຸ້ນ ແຕ່ວ່າຕ່າງແຕ່ວ່າກາງຄືນເພິ່ນໄປນອນ ກາງຄືນລະໄປນອນຖຽງ ໄປນອນຖຽງ. ຖຽງພຸ້ນແຫຼະ ແຄມທາງດຳພຸ້ນ ຖຽງ. ບ້ານນັ້ນຄືບ້ານເຂົາເຈົ້າ ອັນນີ້ກໍເປັນຖຽງຄືກັນ ປຸກໄດ້ຫຼາຍຟ້າຫຼາຍປີແລ້ວນີ້. ໄດ້ລູກເຜີລູກເຂີຍແລ້ວບໍ່? ໄດ້ແລ້ວເນາະ. ໄດ້ຢູ່ ໄດ້ຢູ່. ອໍ ໄດ້ແຕ່ລູກໃພ້ແລ້ວ ລູກເຂີຍເດ ເອົາລູກເຂີຍມາຢູ່ນຳໄດ້ບໍ່? ສົມມຸດໄດ້ລູກເຂີຍຄົນລາວນີ້ ເອົາມາ ເອົານະ ຢູ່ໄດ້ບໍ່? ໄດ້ຢູ່. ອໍ ແຕ່ວ່າເຮັດເຮືອນຄົນລະຫຼັງເນາະ. ຄົນລະຫຼັງແລ້ວ ບໍ່ໃຫ້ຢູ່ນຳກັນ. ຢູ່ນຳກັນບໍ່ໄດ້ເນາະ ຄະລຳແມ່ນບໍ່? ຢູ່ແບບເປັນບ້ານ. ອໍ ຢູ່ຮ່ວມບ້ານໄດ້ເນາະ. ຢູ່ຮ່ວມບ້ານໄດ້. ໂອ້ ສູ້ນຳກັນ ຢູ່ເຮືອນນຳກັນ ເຮັດຄົດເຮັດກິນ ເຮັດແຕ່ງກິນໃຫ້ພໍ່ເຖົ້າກິນນະ ຢູ່ນຳກັນ ຄັກເນາະ. ມີລູກສາວຫ້າຄົນໃນເມືອເຮືອນຜູ້ເບິດເດ້. ເອົາຕາມສະບາຍ ໄປລົງໄຮ່ເນາະ. ກຸ້ຍພີເລີນັ້ນ ອາຫານບໍ່? ເຂົ້າ ເຂົ້າ. ອໍ ອອງເຂົ້າ ອອງເຂົ້າ. ບາງເທື່ອກໍນອນຢູ່ພີ້ກໍມີເນາະ. ຄັນວ່າຝົນຕົກຝົນລິນກໍນອນເລີຍຢູ່ພີ້. ໂອ້ ຄັນວ່າຊິນອນຢູ່ບ້ານ ພັດຢ້ານນ້ຳມັນເຈື່ອນເດ້ ດິນມັນເຈື່ອນ. ດິນມັນເຈື່ອນ. ອໍ ຍາມຝົນຕົກເດືອນ 9 ເດືອນ 10 ຕ້ອງໄດ້ມານອນຢູ່ພີ້. ເຫັນພາກຫົນທາງຫັ້ນມັນເຈື່ອນຫຼາຍເຕີບແລ້ວເດ້. ແມ່ນໆ ໂອ້ ບ່ອນທາງລົງຫັ້ນ ແຕ່ກີ້ ທາງລົງເນາະ ວ່າຊ່າງດິນພຽງຫັ້ນໃຫຍ່ບໍ່ໃຫຍ່ຫັ້ນ ມັນເຈື່ອນຈົນ ຈ້ຳ ຈ້ຳບ້ານເນາະ. ເອີ ຈ້ຳໂຮງການ. ອໍ ສະເພາະເຮົາເຫັນກ້ອນຂີ້ຫີນນະ ມັນໄຫຼ ໄຫຼລົງເນາະ ຫຼາຍ. ແຕ່ກີ້ເຮົາກໍເຕະບ້ານຈົນແຖວອັນເຫັນຫີນຫັ້ນມີແຕ່ເດີ່ນບ້ານເດ້ ເດີ່ນບ້ານເນາະ. ເອີ ເປັນເດີ່ນບ້ານເນາະ ແຕ່ກີ້ເນາະ. ເອີ ນ້ຳເຊາະໝົດເລີຍ. ອໍ ຈະວ່າພາກັນຍ້າຍຫັ້ນ ຍ້ອນຢ້ານຕົວນັ້ນ ຢ້ານຂີ້ຫີນຕົກລົງມາກໍພໍແຮງ ຢ້ານພູເຈີນທັບເນາະ. ເອີ ຢ້ານມັນເຈື່ອນແຕ່ເທິງລົງມາຫັ້ນນະ. ເອີ ດີແລ້ວຍ້າຍອອກໄປ ດີແລ້ວ ດີແລ້ວເນາະ. ມາຢູ່ບ້ານໃໝ່ກໍຄັກແລ້ວ ມັນແຄມທາງແດ່ ໄປຖຽງນານີ້ກໍຄັກ. ແຕ່ກີ້ລະຢູ່ບ້ານຢູ່ພຸ້ນນີ້ໄດ້ຫຼາຍປີເນາະ ບ້ານຕົວນັ້ນເນາະ. ຫຼາຍແລ້ວ ແຕ່ເຮົາບໍ່ທັນຈື່ ແຕ່ພໍ່ເຖົ້າແມ່ເຖົ້າພຸ້ນ ແຕ່ລຸ້ນປູ່ລຸ້ນຍ່າ ເຮົາບໍ່ຈື່ຊ້ຳ. ນຶກມານ້ຳຖ້ວມແດ່ ນ້ຳເຄີຍຖ້ວມເນາະ. ຫາກແຕ່ກີ້ຫັ້ນບໍ່ຊູຖ້ວມປານໃດເດ້. ໂອ້ ວ່າຫວ່າງເດືອນໃດເດ້ນ້ຳຖ້ວມ ຈັກປີໃດເດ້ ສຸດທ້າຍ ວ່າປີ 2020 2020 ນີ້ຄືວ່າລ່າສຸດແຫຼະ ນ້ຳຖ້ວມນະ. ພີ່ນ້ອງເອີຍເນາະ ນອກຈາກທີ່ວ່າຊາວບ້ານເພິ່ນຈະໄດ້ປູກມັນ ຫຼືວ່າມັນສຳປະຫຼັງເປັນທີ່ຮຽບຮ້ອຍແລ້ວເນາະ ແຕ່ທາງບ້ານບ່າວໂນດນີ້ເຂົາຈະຮ້ອງວ່າມັນຕົ້ນເດ້ພີ່ນ້ອງເດີ ໂຕນີ້ນະ ຈະຮ້ອງວ່າມັນຕົ້ນເນາະ ເປັນສວນມັນຕົ້ນໝົດເລີຍພຸ້ນ ຕ້ອງເທົ່າໃດເຮັກຕາ ຕັ້ງເທົ່າໃດກິໂລ ພີ່ນ້ອງເອີຍ ທີ່ວ່າເພິ່ນປູກແມ່ນໝົດພຸ້ນເນາະ ອ້ອມໆຕາມຫົວພູນ້ອຍໆນີ້ຈະເປັນສວນມັນສຳປະຫຼັງເນາະ ເປັນສວນມັນສຳປະຫຼັງ ດຽວນີ້ກໍຖືກໂລລະ 2500 ພີ່ນ້ອງເອີຍ ທີ່ປອກເປືອກອັນປາດແຫ້ງໆ ອະເນາະ ໂລ 2500 ແຕ່ວ່າຂາຍເປັນຫົວຈະຖືກໂລລະ 800 ກີບ ພີ່ນ້ອງ 800 ກີບເນາະ. ນອກຈາກທີ່ວ່າເພິ່ນປູກມັນເປັນທີ່ຮຽບຮ້ອຍແລ້ວ ຊາວບ້ານເພິ່ນຍັງເຮັດເປັນສວນທີ່ວ່າປະສົມປະສານໄດ້ເນາະ ປູກອັນນັ້ນພ້ອມ ປູກໜໍ່ໄມ້ພ້ອມ ພີ່ນ້ອງນີ້ ລຽບຕາມອັນຮົ້ວສວນເພິ່ນ ເພິ່ນປູກເປັນຮົ້ວເລີຍໄດ໋ພຸ້ນ ເຕັມຢູ່ນະ ແມ່ນໝົດເລີຍນະ ລົງໄປຮອດຕີນພູພຸ້ນ ອ້ອມຂຶ້ນມານີ້ເນາະ. ໂຕນີ້ຈະເປັນເພິ່ນປູກເປັນເຂດຫຼັກແດນຂອງດິນຂອງສວນເພິ່ນເນາະ ແລ້ວກໍເພິ່ນຍັງປູກຕົ້ນຢາງບົງພ້ອມ ພີ່ນ້ອງ ນີ້ເຫັນບໍ່ ຕົ້ນຢາງບົງນີ້ຈະຄ້າຍໆກັບພືດຊະນິດໜຶ່ງຂອງອັນໄທ ຫຼືວ່າຂອງລາວເຮົາ ກໍຄືຕົ້ນຢາງພາລານັ້ນເອງ ແຕ່ວ່າຕົ້ນຢາງບົງນີ້ເຂົາຈະຕັດ ພີ່ນ້ອງ ນີ້ ເຂົາຈະຕັດອອກເປັນຕົ້ນຈັ່ງຊີ້ເນາະ ຕັດນີ້ ຕັດອອກໄປຂາຍເນາະ ຕັດແລ້ວເຂົາຈະຖາກເປືອກໄປຕາກແຫ້ງຈັກ 2-3 ມື້ ພີ່ນ້ອງ ແຫ້ງໆຄັກໆ ແລ້ວກໍໄປຂາຍ ໂຕນັ້ນໂລລະ 5000 ກີບເນາະ ໂລລະ 5000 ກີບເທົ່ານັ້ນ ພີ່ນ້ອງເອີຍ ໂຕນັ້ນນະ ຖ້າເປັນເງິນໄທຈະຖືກເທົ່າໃດເນາະ ເພາະວ່າອັດຕາການແລກປ່ຽນທຸກມື້ມັນກໍຂຶ້ນຂຶ້ນລົງໆແດ່ ພີ່ນ້ອງເອີຍ ບ່າວໂນດກໍຍັງສະຫຼຸບໃຫ້ບໍ່ໄດ້ເນາະ ນີ້ເຫັນບໍ່ ແຕ່ວ່າຢາງພາລານີ້ເພິ່ນຈະກຣີດຢາງເອົາ ພີ່ນ້ອງ ແຕ່ວ່າຢາງບົງນີ້ຈະຕັດເປັນຕົ້ນແຫຼະ ລອກເອົາເປືອກໄປຂາຍເນາະ. ສິນຄ້າຈາກຢາງບົງນີ້ຈະແມ່ນອັນນັ້ນ ພີ່ນ້ອງເນາະ ເອົາໄປເຮັດເປັນເກີບກໍໄດ້ ເຮັດເປັນລອງເທົ້າ ພີ່ນ້ອງເນາະ ຫຼືວ່າເປັນທູບເປັນທຽນຕ່າງໆ ໄດ້ໝົດ ພີ່ນ້ອງເອີຍເນາະ ສາມາດຜະລິດໄດ້ຫຼາຍໆສິນຄ້າເນາະ. ອ້າວ ພີ່ນ້ອງເອີຍ ນີ້ກໍຄືຖຽງນາໄດ໋ເນາະ ບໍ່ແມ່ນເຮືອນຊານເພິ່ນໃດ໋ ໂຕນີ້ເພິ່ນຈະຮ້ອງວ່າຖຽງນາຂອງຊົນເຜົ່າປາໂກະ ຫຼືວ່າຂອງພີ່ນ້ອງໝູ່ບ້ານຕຸງແຕງ ພີ່ນ້ອງເອີຍເນາະ. ໝູ່ບ້ານເພິ່ນແທ້ໆ ຫຼືວ່າເພິ່ນຮ້ອງບ້ານແທ້ໆນີ້ ກໍຄືບ້ານຕຸງແຕງທີ່ວ່າບ່າວໂນດໄປນອນແຫຼະ ເປັນບ້ານຮ້າງນະ ເພິ່ນຈະຮ້ອງເປັນບ້ານ ພີ່ນ້ອງເນາະ. ແຕ່ວ່າສິ່ງທີ່ວ່າເພິ່ນມາປຸກສ້າງຢູ່ນີ້ນີ້ ເພິ່ນຈະຮ້ອງວ່າຖຽງນາ ພີ່ນ້ອງເອີຍເນາະ ເພິ່ນຈະຮ້ອງວ່າຖຽງນາ ປຸກໃຫຍ່ສ່ຳໃດກໍຢ່າ ຈະເປັນເຮືອນສອງຊັ້ນ ຫຼືເຮືອນສາມຊັ້ນກໍຢ່າເນາະ ເພິ່ນຈະຮ້ອງວ່າຖຽງນາຄືເກົ່າ ຍ້ອນວ່າຂອງຮັກສາ ຫຼືວ່າຜີບັນພະບຸລຸດຂອງເພິ່ນຍັງຢູ່ໃນເຮືອນຮ້າງຫຼັງເກົ່າຫັ້ນເນາະ ເພິ່ນຍັງບໍ່ທັນໄດ້ຍ້າຍມາ ພີ່ນ້ອງເອີຍເນາະ ແລະກໍຍັງຍ້າຍບໍ່ໄດ້ອີກ ເພາະວ່າເພິ່ນນັບຖືກັນມາ ຫຼືວ່າເຮັດສ້າງອັນກ່ຽວກັບອັນການນັບຖືຜີນີ້ເນາະ ປະໄວ້ໃນເຮືອນໃນຊານນີ້ມາແຕ່ລຸ້ນພໍ່ລຸ້ນແມ່ ກໍເລີຍວ່າເຮັດໃຫ້ເພິ່ນນີ້ຍັງຍ້າຍມາບໍ່ໄດ້ ພີ່ນ້ອງເອີຍ. ຖ້າວ່າຊິຍ້າຍມາກໍຕ້ອງໄດ້ເຮັດງານໃຫຍ່ອີ່ຫຼີອີ່ຫຼໍ ຄືວ່າງານລ້າງບ້ານນັ້ນເອງເນາະ. ນີ້ ໂອ້ ຖຽງນາເພິ່ນນີ້ແບບແໜ້ນໜາຂະໜາດເລີຍເນາະ ເປັນໄມ້ເລີຍນະ ເປັນໄມ້ນະ ຢູ່ໄດ້ ໂອ້ ເປັນເທົ່າໃດປີ ພີ່ນ້ອງເອີຍເນາະ. ນີ້ເຫັນບໍ່ ບັນຍາກາດຖຽງນາທີ່ບ່າວໂນດໄດ້ເກັບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ແບ່ງດິນນີ້ເນາະ ເປັນສີ່ ຢູ່ແລ້ວສຸກໃຈພີ່ນ້ອງເອີຍເນາະ ເຖິງວ່າຈະບໍ່ມີໄຟຟ້າ ບໍ່ມີນ້ຳປະປາ ແຕ່ວ່າຊາວບ້ານຢູ່ເຂດນີ້ເຂົາຢູ່ໄດ້ຍ້ອນຄວາມຊິນເຄີຍຂອງເຂົາເນາະ. ນີ້ກໍຄືໄມ້ຢາງບົງເດ້ ທີ່ວ່າເຂົາເຈົ້າຕັດ ຕັດແລ້ວເທາະ ແກະເອົາເປືອກໄປຂາຍຮຽບຮ້ອຍແລ້ວ. ບາງຄົນນີ້ເຂົາເອົາໄປເຮັດອັນນັ້ນ ເຂົາເອົາໄປເຮັດຮົ້ວສວນ ເສົາເຮືອນ ເຮັດເຮືອນເຮັດຊານໄດ້ໝົດພີ່ນ້ອງເນາະ. ໄມ້ຢາງບົງນີ້ມັນເປັນໄມ້ທີ່ວ່າເນື້ອແຂງເນາະ ເຮັດແລ້ວຢູ່ໄດ້ປະມານ 5-6 ປີ ຫຼື 10 ປີ ບາງຫຼັງຄາເຮືອນເນາະ ຈະປະໄວ້ແບບຊີ້ນີ້. ແລ້ວກະຊາວບ້ານຫຼັງຈາກທີ່ເຂົາຕັດແລ້ວ ເຂົາກໍເກັບໄວ້ຈັ່ງຊີ້ແຫຼະ ເອົາໄວ້ເປັນຟືນເນາະ ເປັນຟືນດັງໄຟພີ່ນ້ອງເນາະ ເປັນຟືນດັງໄຟ ເປັນໄມ້ອອຍໄຟຕ່າງໆ ເກັບໄວ້ໄດ້ເນາະ. ເຂົາກໍຈະບໍ່ໄດ້ຂາຍເດ້ ເຂົາຂາຍແຕ່ເປືອກມັນແລ້ວກໍແລ້ວເນາະ. ເປັນລາຍ ອັນເບິດ ປະເພນີຂອງຊົນເຜົ່າເຮົານະທຸກຄົນ ແຕ່ຊິມີຜູ້ຍິງກໍຊິເຮັດຜ້າເອົາຕົວນີ້ໄດ້ເນາະ. ເຍອະແງເຍອະນີ້ປຽວແນ່ ໄປແປຊາຍພຸ້ນ ຊື່ໆເນາະ ຜູ້ຍິງອອງ ຊາຍຍ່າງ. ນັ້ນແຫຼະ ອໍ ອັນນີ້ຄືວັດທະນະທຳຂອງເຂົາ. ແມ່ນ ເຄື່ອງປະອີກພີ້ ໄວ້ຈະມີຊັກ ໂອ້ ວັດທະນະທຳຂອງເຜົ່າຊົນເຜົ່າໃນນີ້ໄດ໋ ຜູ້ຍິງອອງ ຜູ້ຊາຍຍ່າງເນາະ. ເດາະຊະລໍ ຕຣາມອອກແງະ ເຫຼົ້າ ຢໍ ໝົດ ໝົດແລ້ວເນາະ ໝົດແລ້ວ ໝົດເຂົ້າ. ໝົດນີ້ແປວ່າແງະບໍ່? ແງະ ແງະ ເອີ ແງະນີ້ໝົດ ແງະ ອີໝໍກັງໃຫ້ໄປໝົດ ອີໝໍ ໝົດ ໝົດເຮົາເອີ້ນ ເຈົ້າເອີ້ນແງະເນາະ. ແງະນີ້ເບິດ ເອີ ເຂົ້າເບິດແລ້ວ ແງະແລ້ວ. ເພິ່ນຊິໃສ່ເກີບແບບຊີ້ເນາະ. ອໍ ເກີບທະຫານຫວຽດນາມເນາະ ເຈົ້າຖືເກີບເນາະ ໄປປ່າໄດ້ສະບາຍເດ້ ມັນບໍ່ມື່ນເນາະ ບໍ່ມື່ນ. ອັນນີ້ຄືການດຳລົງຊີວິດທີ່ແທ້ຈິງໃນແຕ່ລະມື້ ເຂົາເຈົ້າເກີບທີ່ຕົວເລີມັນສະດວກສະບາຍ ເຂົາເຈົ້າຈະຫາມາໃສ່ນະ ການໄປການມາເຂົາເຈົ້າຄືວ່າແຫຼະ ການຂົນສົ່ງອຸປະກອນ ເຂົາເຈົ້າຈະອອງເສື້ອກະພ້ານະ ອອງເສື້ອກະພ້າ ເພາະວ່າມັນສະດວກສະບາຍໃນການຍ່າງໄປຕາມປ່ານະ ຕາມພູເຂົາ ຖະໜົນຫົນທາງເຮົາສ່ວນຫຼາຍມັນກໍເປັນຖະໜົນທາງພູ ເວລາຝົນຕົກມັນຈະມື່ນ ເພິ່ນອັດໄວ້ ນ້ຳມັກຈັບຢ່າງດີ. ອັນນີ້ກໍທາງໄປສວນເຂົາບໍ່ນີ້ ແມ່ນບໍ່? ເອີ ອັນນີ້ໄດ໋ ເອີ ນັ້ນແຫຼະ ຢໍ ອີປຸກ ນັ້ນແຫຼະ ຢໍ ມາລະຕັງຕາລອຍ. ອໍ ກວ່າກຸມໄປຕຶງລະຕັງຕະໂກ ດີຫາງາແວນ. ອໍ ເສັດບາດນີ້ ບໍ່ເຂົ້າໃຈຕຶບ ເມືອບ້ານ. ເອີ ທາງເມືອບ້ານ ທາງເມືອບ້ານ ທາງເມືອບ້ານນີ້. ເອີ ອັນນີ້ທາງໄປສວນມັນຕົ້ນ. ເອີ ເມືອເຮັດ ເຮັດຮີດ ເຮັດໄຖ ເຮັດໄຖ ທາງເມືອບ້ານນີ້ ທາງເມືອບ້ານ ເອີ ທາງເມືອບ້ານໄປເຮັດຕຶກຢູ່ໄຮ່ ເອີ ເຮັດໄຮ່ ເຮັດໄຮ່ ໂອ້ ເຈົ້າຊິເມືອພຸ້ນ ລົງໄປພຸ້ນແລ້ວໄປເຮັດໄຮ່ ໄຮ່ລາວຢູ່ບ້ານພຸ້ນ ບ້ານບ່ອນເຮົາໄປນອນພຸ້ນ ເອີ ບ້ານຕຸງແຕງ ພຸ້ນ ບ້ານຕຸງແຕງ ເອີ ບ້ານຕຸງແຕງ ບ້ານເກົ່າເຮົາເອີ້ນ ແຕ່ເພິ່ນລະເປັນບ້ານເພິ່ນເອງ ບໍ່ແມ່ນບ້ານເກົ່າ ເອີ ຊຸມເຮົາລະມັນເອີ້ນວ່າບ້ານເກົ່າ ເພາະວ່າເຂົາໄປຢູ່ຖຽງ ລະເປັນບ່ອນໃໝ່ຂອງເຂົາເຈົ້າ ເອີ ເອົາ ນີ້ຄືວິດີໂອການເດີນທາງທຸກຄົນ ອັນນີ້ກໍໄປສວນຄືກັນນີ້ເນາະ ນີ້ຄືບັນຍາກາດການເດີນທາງຂອງເຮົາສີ່ຄົນເນາະ ທີ່ວ່າພະຍາຍາມຖ່າຍວິຖີຊີວິດຂອງຊົນເຜົ່າກະໂກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ອັນນີ້ ກັບທີມງານ FM ວິຖີໄທບ້ານ ແລະກະ ຜອ ສີຫອມ ເພິ່ນພາກັນເດີນທາງມາທີ່ເມືອງສະໝວຍ ພີ່ນ້ອງເອີຍ. ມື້ຄືນນີ້ກະພາກັນມາຂໍນອນຢູ່ທີ່ວັດເມືອງສະໝວຍເນາະ. ນີ້ບັນຍາກາດຂ້າງໜ້າພີ່ນ້ອງເນາະ ນີ້ກະຄືວັດທີ່ບ່າວໂນດມາຂໍນອນມື້ຄືນນີ້ພີ່ນ້ອງ ກັບທີມງານເນາະ. ພາກັນນອນຢູ່ສາລາໂຕນີ້ແຫຼະ ນີ້ເນາະ ນອນຢູ່ສາລາໂຕນີ້. ພໍດີຊ່ວງຕອນເຊົ້າໆນີ້ບັນຍາກາດກຳລັງດີເລີຍເນາະ ເຫັນບໍ່ພີ່ນ້ອງ? ຢູ່ຫວ່າງນີ້ນີ້ຢາກຄ້າຍໆກັບຢູ່ທາງເໜືອຂອງລາວເນາະ. ຕອນເຊົ້າໆນີ້ມັນຈະມີທະເລໝອກເດ້ເນາະ ຈະມີທະເລໝອກ ປຽບກັບຢາກຄ້າຍກັບໄຊສົມບູນບໍ່ພີ່ນ້ອງ ຫຼືວ່າທາງອັນຊຳເໜືອ ຜົ້ງສາລີບໍ່ເນາະ. ຢາກຄ້າຍໆກັນ ເພາະວ່າຕອນເຊົ້າໆຈະມີທະເລໝອກເຕັມໄປໝົດເລີຍພຸ້ນເນາະ. ເສັ້ນທາງນີ້ແມ່ນເສັ້ນທາງທີ່ຈະອອກໄປດ່ານມາໄລຊາຍແດນລາວຫວຽດນາມພີ່ນ້ອງເນາະ ອອກໄປເບື້ອງນີ້. ຫວ່າງບ່າວໂນດຢູ່ນີ້ກັບເສັ້ນທາງ ຫວ່າງບ່າວໂນດຢູ່ນີ້ກັບດ່ານມາໄລນີ້ຫ່າງກັນປະມານ 12 ກິໂລແມັດເນາະ. ຕ້ອງໄດ້ຂັບຂຶ້ນພູລົງພູພີ່ນ້ອງເອີຍ ກ່ອນຈະຮອດດ່ານມາໄລ ຊາຍແດນລາວຫວຽດນາມເນາະ. ແລະເຂົ້າໄປນີ້ແມ່ນເຂົ້າໄປທີ່ເມືອງສະໝວຍ ຫຼືວ່າຈະເຂົ້າໄປເມືອງຕາໂອ້ຍ ແຂວງສາລະວັນນັ້ນເອງພີ່ນ້ອງເອີຍ.